ດ້ເຮົາຈົມລູກແລ້ວ. ເຈົ້າ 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 ເນາະ. ພີ່ນ້ອງເອີຍ ນັ່ງໄດ້ບໍ່ຫຳ? ນ້ອງແກັດນັ່ງໄດ້ບໍ່ລູກ? ໃຫ້ເພິ່ນເບິ່ງທາງໃດ ທາງຫຼັງ. ນັ່ງ ນັ່ງວ່າ ໃຫ້ເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ໃສ່ຕຶງ. ຄືຕ້ອງແນວອັນນີ້ ບໍ່ມີ ກະໄດ້ ບໍ່ມີທາງຍ່ຽວບໍ່ຈັກ. ຂາຝັ່ງນີ້ລວກບໍ່ ຝັ່ງນີ້ກໍ ຝັ່ງນີ້ຊິບໍ່ແຮງເນາະ. ຝັ່ງທີ່ເຂົ້າຈົນຊິຮອດກະດູກພັງເນາະ. ໂອ້ ພໍ່ແມ່ພີ່ນ້ອງເອີຍ ແຮງອີ່ຫຼີແບບນີ້ນະ. ແລ້ວຖ້າເຈົ້າບໍ່ມາທາງນີ້ ມາທາງນີ້ເຈົ້າຊິເຫັນຄັກນະ ກໍເບິດເລີຍເດ້. ຍັງແຕ່ຫວ່າງ ພໍ່ແມ່ພີ່ນ້ອງເອີຍ ທັງແຂ້ງທັງຂາ ຊີກໜຶ່ງເລີຍ ພໍ່ແມ່ພີ່ນ້ອງເນາະ ເພາະວ່າຂາຂ້າງນີ້ທັງຊີກທັງມືກັບມືຊ້າຍເນາະ. ເບື້ອງຊ້າຍເບື້ອງດຽວກັນ. ພໍ່ແມ່ພີ່ນ້ອງ ໄຟໄໝ້ ພໍ່ແມ່ພີ່ນ້ອງເອີຍ ໄຟໄໝ້ນ້ຳໂກນເນາະ ເພາະວ່າມັນຊິໄໝ້ເລິກເບິ່ງເນາະ. ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທາງຝັ່ງໄທ ຝັ່ງລາວເນາະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວບຸນຈັນ Channel ອີກແລ້ວ ພໍ່ແມ່ພີ່ນ້ອງເອີຍ. ໂດຍກັບມາພົບມາພໍ້ກັນອີກຄືເກົ່າຄືເດີມ ເຕີມພະລັງທຸກຄັ້ງທີ່ບ່າວຈັນມາຖ່າຍຄລິບ. ກ່ອນອື່ນບ່າວຈັນກໍຂໍກາບພໍ່ແມ່ພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ບ່າວຈັນນຳແດ່ເດີທຸກຄົນເອີຍ. ຂໍໃຫ້ບ່າວຈັນນີ້ມີກຳລັງແຮງໃຈທຳຄລິບຕໍ່ໄປອີກເນາະ. ໂດຍເປີດຄລິບເປີດພາບອອກມາໃນມື້ນີ້ ພໍ່ແມ່ພີ່ນ້ອງເອີຍ ຢາກຈະເຕືອນ ຫຼືວ່າຢາກຈະບອກພໍ່ແມ່ພີ່ນ້ອງປະຊາຊົນ ຫຼືວ່າຄົນທີ່ມີລູກມີຫຼານນ້ອຍໆ ພໍ່ແມ່ພີ່ນ້ອງ ຫຼືວ່າລູກອ່ອນຫຼານອ່ອນເນາະ ຕອນໄວ 4 ປີ 5 ປີ ແລະ 6 ປີ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍຫຼິ້ນຊຸ້ມກັນ ພໍ່ແມ່ພີ່ນ້ອງ ເວົ້າມາແລ້ວກໍເລື່ອງນີ້ກໍຊິເປັນທີ່ໜ້າກົວ ຫຼືວ່າຊິໜ້າທີ່ສົງສານນ້ອງເພິ່ນ ພໍ່ແມ່ພີ່ນ້ອງເນາະ. ໂດຍກໍຫຼິ້ນຊຸ້ມກັນ ພໍ່ແມ່ພີ່ນ້ອງເນາະ ຫຼິ້ນຊຸ້ມກັນຢູ່ທັງໄຮ່ທັງນາ ພໍ່ແມ່ພີ່ນ້ອງ ພໍ່ແມ່ເມົາແຕ່ເຮັດວຽກ ພໍ່ແມ່ພີ່ນ້ອງ ຫຼືວ່າຊິເຮັດຫັ້ນເຮັດນີ້ເນາະ ເດັກນ້ອຍຕາມພາສາເດັກໆ ຫຼິ້ນນຳກັນ ພໍ່ແມ່ພີ່ນ້ອງ ກໍຫຼິ້ນນຳກັນສອງສາມຄົນ ພໍ່ແມ່ພີ່ນ້ອງເນາະ ກໍອີກພາກັນຫຼິ້ນຊຸ້ມກັນ ພໍ່ແມ່ພີ່ນ້ອງ ຫຼືວ່າຫຼິ້ນໝາກດີ້ກັນນະເນາະ. ກໍອີກຜູ້ໜຶ່ງເຂົ້າໄປໃນໂກນ ພໍ່ແມ່ພີ່ນ້ອງ ເຂົ້າໃນໂກນໄມ້ເນາະ ອີກສອງຄົນຢູ່ທາງນອກ ພໍ່ແມ່ພີ່ນ້ອງ ທາງນອກ ແລ້ວກໍຊວນກັນຫຼິ້ນ ພໍ່ແມ່ພີ່ນ້ອງ ລັນໄປໂກຍໄອ້ຂີ້ເຫຍື້ອ ພໍ່ແມ່ພີ່ນ້ອງ ຫຼືວ່າໂກຍພວກຫຍ້າ ພວກເຟືອງຫັ້ນແຫຼະ ພໍ່ແມ່ພີ່ນ້ອງ ຍັດເຂົ້າໄປເນາະ ຍັດເຂົ້າໄປໄດ້ ອີກຜູ້ໜຶ່ງກໍດີ້ຢູ່ໃນໂກນ ພໍ່ແມ່ພີ່ນ້ອງ ໃນໂກນໄມ້ເນາະ ກໍຂີດໄມ້ໄຟໃສ່ ພໍ່ແມ່ພີ່ນ້ອງ ຂີດໄຟແຊັກໃສ່ ແລ້ວກໍເຜົາ ອູດບາດນີ້ເນາະ ອູດເຂົ້າໂກນ ພໍ່ແມ່ພີ່ນ້ອງ. ຜູ້ຢູ່ໃນໂກນນັ້ນບໍ່ຈັກຄວາມຊິເຮັດແນວໃດ ພໍ່ແມ່ພີ່ນ້ອງ ໄດ້ຍິນສຽງຮ້ອງຂຶ້ນ ໄຫ້ຂຶ້ນກໍໄຫ້ກໍຊິບໍ່ຫຼັງ ພໍ່ແມ່ພີ່ນ້ອງ ເພາະວ່າອູດຂຶ້ນໄປເນາະ ພໍ່ແມ່ພີ່ນ້ອງ. ແຕ່ນ້ອງນີ້ຄານຖອຍອອກມາ ພໍ່ແມ່ພີ່ນ້ອງ ເພາະວ່າພັງພຸ້ນພັງພີ້ກໍອັດເນາະ ແຕ່ບໍ່ຮູ້ວ່າຊິຖອຍໄປທາງໃດ ພໍ່ແມ່ພີ່ນ້ອງ. ພໍດີວ່ານ້ອງເພິ່ນຖອຍມາໃສ່ກອງໄຟ ພໍ່ແມ່ພີ່ນ້ອງ ຫຼືວ່າໄຟທີ່ນ້ອງເຂົາອູດຄົນໜຶ່ງເນາະ ແຖວບໍລິເວນศีສະນີ້ເບິ່ງບໍ່ໄດ້ ພໍ່ແມ່ພີ່ນ້ອງ ວ່າເບິ່ງບໍ່ລອດເນາະ ກະໄຟໄໝ້ຈົນວ່າຫູກູດຕາກູດຕາບວມເບິດຄູ່ໝ່ອງຄູ່ບ່ອນ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກະອາການຂອງນ້ອງນີ້ກະໜັກ ພໍ່ແມ່ພີ່ນ້ອງເອີຍ ໜັກເລີຍທີດຽວເນາະ ໜ້າເປັນຫ່ວງນ້ອງ ພໍ່ແມ່ພີ່ນ້ອງ. ແຕ່ກະຍັງທີ່ວ່າໂຊກດີ ພໍ່ແມ່ພີ່ນ້ອງ ທີ່ຍັງບໍ່ອັນຕະລາຍ ບໍ່ເປັນຫຍັງ ພໍ່ແມ່ພີ່ນ້ອງເນາະ. ໂດຍຕອນນີ້ກະນ້ອງເພິ່ນກະທົນໃນຄວາມເຈັບ ພໍ່ແມ່ພີ່ນ້ອງ ຫຼືວ່າເພິ່ນຕອນນີ້ເພິ່ນກະຖືກໄຟເຜົາທັງຫົວເລີຍ ພໍ່ແມ່ພີ່ນ້ອງ ທັງໃບໜ້າເນາະ ຫຼືວ່າທັງຕາມລຳແຂ້ງລຳຂາ ຫຼືສັນຫຼັງ ພໍ່ແມ່ພີ່ນ້ອງ ນີ້ກະໄຟລວກໄໝ້ເບິດ ພໍ່ແມ່ພີ່ນ້ອງເອີຍ ໄໝ້ເລິກເນາະ. ໂດຍສະເພາະທີ່ວ່າຕົ້ນຂາ ພໍ່ແມ່ພີ່ນ້ອງ ຕົ້ນຂາຂ້າງຊ້າຍເນາະ ກະໄຟຊິລວກແຮງ ພໍ່ແມ່ພີ່ນ້ອງ ວ່າມັນໄໝ້ເລິກເນາະ ແຕ່ຂ້າງຂວານີ້ຍັງບໍ່ທັນໄດ້ໄໝ້ ພໍ່ແມ່ພີ່ນ້ອງເອີຍ ແຕ່ຂ້າງຊ້າຍນີ້ໄໝ້ແຮງ ພໍ່ແມ່ພີ່ນ້ອງ. ຈັ່ງໃດກໍເປັນກຳລັງໃຈໃຫ້ທາງນ້ອງແກັດເພິ່ນແດ່ເດີ ພໍ່ແມ່ພີ່ນ້ອງ. ກໍຢາກຈະຝາກພີ່ນ້ອງເນາະ ຫຼືຄົນທີ່ເປັນພໍ່ເປັນແມ່ແຫຼະ ພໍ່ແມ່ພີ່ນ້ອງ ໃຫ້ຄວນດູແລລູກໃຫ້ດີທີ່ສຸດເນາະ ເພາະວ່າຖ້າເກີດຂຶ້ນມາແບບນີ້ ຍັງດີ ພໍ່ແມ່ພີ່ນ້ອງ ຍັງບໍ່ເຖິງຂັ້ນຊີວິດເນາະ ກໍໄດ້ແຄ່ເຈັບ ພໍ່ແມ່ພີ່ນ້ອງເນາະ. ກໍຖືວ່ານ້ອງນີ້ຍັງໂຊກດີ ຍັງມີບຸນວາສະໜາຢູ່ ພໍ່ແມ່ພີ່ນ້ອງເອີຍ. ໂດຍຈັ່ງໃດກໍເປັນກຳລັງໃຈໃຫ້ທາງນ້ອງແກັດເພິ່ນແດ່ ພໍ່ແມ່ພີ່ນ້ອງ ຢາກໃຫ້ເພິ່ນເຊົາໄວໆ ຫາຍໄວໆເນາະ. ຈັ່ງໃດກໍຊິໄປໂອ້ໄປລົມກັບເພິ່ນເລີຍ ພໍ່ແມ່ພີ່ນ້ອງເນາະ ຫຼືວ່າໄປຖາມທາງແມ່ນ້ອງແກັດ ຫຼືວ່າກັບຕົວຂອງນ້ອງແກັດ ທັງຄອບຄົວຂອງນ້ອງແຫຼະ ພໍ່ແມ່ພີ່ນ້ອງເອີຍ. ໂດຍ ໄປ ພໍ່ແມ່ພີ່ນ້ອງ ຈະ ສະບາຍດີ ສະບາຍດີຄຸນແມ່ບໍ່ ແມ່ບໍ່? ສະບາຍດີແມ່. ໂດຍ ສະບາຍດີ ສະບາຍດີແມ່ເພິ່ນເນາະ. ແມ່ວັດນີ້ເຂົ້າແລ້ວຈຸ. ປາດ ເປັນຕາເຈັບຕາປວດແທ້. ເຈົ້າຝືນໄໝ? ເປັນແນວໃດເນາະ ເລື່ອງລາວມັນມາຄັ້ງແລກເນາະ ເປັນແນວໃດ ເພິ່ນເປັນຫຍັງເນາະ? ໂອ້ ເຈົ້າ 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 ໂດຍ ໂດຍ. ນີ້ນະ ເຈົ້າມາຖ່າຍທາງນີ້ນະ ທາງນີ້ນະ ມັນເລະແຮງ. ແມ່ກໍຍັງເລົ່າບໍ່ຖືກວ່າຊັ້ນຊະ. ໂອ້ ບ່ອນໄມ້ໃຫຍ່ວ່າຊັ້ນ. ໂດຍ ໂດຍ ໂອ້ ດິນຊຸ່ມກໍຢ່າໄດ້ເຂົ້າໂກນບໍ່? ກັນຫຍ້າ ພວກອັນໄມ້ໃຫຍ່ຫັ້ນ ໄມ້ໂກນຫັ້ນ. ເອີ ເຂົາເອົາວ່າຢູ່ໃນໂກນຄານອອກມາ. ຄຳວ່າບໍ່ຖືກໂກນນັ້ນຍັງຊິມີ ອໍ ຍັງຊິມີໜູອີກ ບໍ່ເຫັນໜູຈັກຊິໂຕນ້ອຍໂຕໃຫຍ່. ໃຫ້ເຂົາດຽວໜຶ່ງດອກ ແມ່ກໍໄດ້ບໍ່ໄດ້ໄກ ບໍ່ໄດ້ເຫິງດອກ. ໂດຍ ໃກ້ກັນ ຢາກຊິຢາກແປະກັນແຫຼະ. ໄປແລ້ວແບບຢູ່ໃນໂກນ. ໂອ້ ໄຟລຸກ ເຂົ້າໄປໃນໂກນເນາະ. ແມ່ນ. ໂດຍ ໂດຍ. ໂຍ ຄັນວ່າຫຼານນ້ອຍຜູ້ນັ້ນບໍ່ໃຫ້ກໍຄືວ່າແຫຼະເຈົ້າ. ໂອ້ ນ້ອຍສາມຄົນຢູ່ກັນຕະຫຼອດ ສາມຄົນເດັກນ້ອຍ. ໂອ້ ເຂົ້າໂກນ ສະແດງວ່າໂກນໃຫຍ່ອີ່ຫຼີຊະ ເປັນວ່າ ໄມ້ຈິກມັນໃຫຍ່ນະ ໄມ້ຈິກນະ ໄມ້ຈິກກ່ອນເນາະ ມັນກໍໂລ່ງເນາະ ມັນໂລ່ງ. ເຂົ້າໂກນນີ້ໝາຍເຖິງວ່າຈັ່ງໃດ ອູດກັນບໍ່ ຫຼືວ່າໄຟມັນລາມມາເອງບໍ່? ກໍວ່າເດັກນ້ອຍ. ອໍ ເດັກນ້ອຍ. ເດັກນ້ອຍວ່າຈູດ ວ່າ ໄອ້ແກັດກັບໄອ້ໂຍນະເປັນໜູໃຫຍ່ໄປວ່າ. ໂດຍ ໂດຍ. ເຂົ້າໂກນເອງຊິຈູດໜູວ່າ. ບັດຜູ້ຫຼານຜູ້ນັ້ນພັດວ່າ ບໍ່ເຂົ້າໄດ້ ເອງຢ້ານເຈັບວ່າ. ບັດຜູ້ນີ້ໂດນມາເອງຊິເຂົ້າ ເພິ່ນວ່າ. ໂດຍ ໂດຍ ໂດຍ. ເອີ ເຂົ້າໄປກັບ ໂຍ ໝໍເນາະວ່າອູດໜູວ່າ ຂີ້ກັບໄຟໃສ່ກັບໄມ້. ຄານໄປທາງນັ້ນບັດນີ້ ຄານໄປທາງປາຍ ບໍ່ລົມກະໂຕບັດນີ້ ຄານປີ້ນຄືນ ກໍມັນຊິໄໝ້ຫຼາຍ. ໂອ້ ເຮັດອູດໜູກັນເນາະ. ເອີ ໂອ້ ນີ້ຄານປີ້ນຄືນ. ເອີ ປີ້ນຄືນມາໃສ່ໄຟ. ປີ້ນຄືນມາໃສ່ໄຟ ທີ່ແລ້ວມັນຈະເບິດຫົວຫາງ. ໂດຍ ທາງນ້ອງນີ້ເພິ່ນກໍ ເພິ່ນຊິຄານອອກໄດ້ສົງໄສເນາະ. ເອີ ເພິ່ນຊິຄານໄປໃສ່ໄຟ. ໂອ້ ເພິ່ນຊິຄານ. ເອີ ໂອ້ ເອົາເຂົ້າໄປແລ້ວກໍພາກັນຈູດບາດນີ້. ເອີ ເອົາຂີ້ເຫຍື້ອເດ້ ເອົາຂີ້ເຫຍື້ອປົກປາກໂກນມັນ ຂີ້ເຫຍື້ອພະຍາດຂາດ. ເຮັດໜູຊະ ເວົ້າງ່າຍໆ. ເຮັດໜູ ໃຫ້ໄອ້ໂຍກັບໄອ້ແກັດໄປເປັນໜູໄປ ວ່າເຕັງຊິຈູດໜູ ອູດໜູວ່າຊັ້ນນະ. ໂດຍ ໂດຍ ໂດຍ. ບັດໝໍໂຍໝໍນ້ອຍນັ້ນບໍ່ເຂົ້າ ເອງຢ້ານເຈັບວ່າຊັ້ນນະ ຜູ້ນັ້ນນະ ຜູ້ນ້ອງລູກແກ້ວນັ້ນ. ເຈົ້າ ເຈົ້າ. ເຂົາໃຫ້ ຖ້າໄຟໄໝ້ ກໍ ດາກໍວ່າ ໂອ້ຍ ເບິດ ອັນນ່າ ມັນກໍບໍ່ ຖ້າບໍ່ໂຍໃຫ້ ຖ້າບໍ່ໂຍບໍ່ໃຫ້ນຳ ພໍດີເບິດເນາະ. ໂອ້ຍ ຂ້ອຍຊິເຫັນເນາະ. ໄປເອົາອອກມາຄັ້ງແລກເປັນແນວໃດ ແດງບໍ່ ກະຕົນກະໂຕນີ້? ຄືວ່າທະເລິກອອກເບິດ ທະເລິກ ເປື່ອຍເບິດ. ໂອ້ ຖະຫຼອກພ້ອມບາດເລີຍບໍ່? ເອີ ອັນນີ້ນະຍ້ວຍອອກ ອັນນີ້ກໍຍ້ວຍ. ເວົ້າງ່າຍ ພີ່ນ້ອງເອີຍ ດຽວເບິ່ງເນາະ ມື້ມາໃໝ່ມັນ ຕິດເບິດນຳໜ້າເອິກ ນຳແຂນ ນຳເກືອກ. ເປື່ອຍ ມັນໃຫຍ່ຢູ່ແລ້ວ. ເອີ. ນ້ອງເພິ່ນຈັກປີອະ ນ້ອງມັນ? 6 ປີ. 6 ປີ 4 ເດືອນ. ຊື່ນ້ອງຫຍັງນີ້? ທ່ານໝໍເພິ່ນຈົນບໍ່ລັດອອກໄປໂຮງໝໍກຸງນະ ຊື່ດິນຊື່ແກັດ. ເອີ ນ້ອງແກັດເນາະ. ເອີຍ ຊື່ດິນເນາະ. ຊື່ດິນຊື່ນ້ອງແກັດ. ເຈົ້າມີລູກຈັກຄົນນະ? ຜູ້ດຽວ. ຜູ້ດຽວ. ໂອ້ ລູກຊາຍຜູ້ດຽວເນາະ. ເຈົ້າ ເຈົ້າ. ໄປໂຮງໝໍຈັກມື້? ໂຮງໝໍ 13 ມື້. 13 ມື້. ໄປໂຮງໝໍ ໄປແຂວງພຸ້ນບໍ່? ເອີ ມາວານນີ້ ມາວານນີ້ ຄັນຊິຮອດ 2 ຂວບແລ້ວ. ໄປຮອດໂຮງໝໍແຂວງເນາະ. ເອີ. ເອີ ໂຮງໝໍແຂວງ. ເປັນຈັ່ງໃດນ້ອງເພິ່ນກິນເຂົ້າກິນນ້ຳໄດ້ແລ້ວບໍ່ບັດນີ້? ເອີ ບັດນີ້ເພິ່ນກໍວ່າບໍ່ນັ້ນແຫຼະ ເພິ່ນໃຫ້ສົ່ງມາ ມັນພໍຊ່ຳນີ້ເດ້. ໂອ້ ແຕ່ກີ້ນະ ແຕ່ໄຟໄໝ້ແລກໆກໍກິນໄດ້ຢູ່. ກິນໄດ້ ເລື່ອງກິນເຂົ້າກິນຫຍັງ ແຕ່ວ່າຕາບໍ່ໄດ້ມືນ. ໂອ້ ຕາບໍ່ມືນແຕ່ກີ້ນະເນາະ. ເອີ ມັນເຈັບ ນະ ແຕ່ກີ້ຕາວ່າຕາມັນບອດໄດ໋ແຕ່ກີ້ນະ. ເອີ ແລ້ວກໍມາບະທາດ ແລ້ວກໍກົ້ມກັບທາດ ອັນສາລະວັດກັບທີ່ອອກເພິ່ນນັ້ນຈົນມາຫຸ້ມເບິ່ງເດ້. ຈັກໄຫ້ຈັກຮ້ອງແດ່ເນາະ ແມ່ຕູ້ກະ. ແມ່ນຢູ່. ໂອ້ຍ ໃຫ້ຫຼານອັນຕາ ເຫັນຄັ້ງແລກນີ້ຈັ່ງໃດແມ່ ສະຫຼົບສະໄຫຼບໍ່ແມ່? ໂອ້ ແມ່ມາບ້ານເວົ້າແລ້ວ ບໍ່ຈັກຄວາມເວົ້າ ບໍ່ຈັກຄວາມເວົ້າ. ບໍ່ຈັກຄວາມເວົ້າ ໂດຍ ຕື່ນຕັນ ໄປໄດ້ກະມັນທີບັດນີ້ມັນ ໂດຍ ກອດບໍ່ໄດ້ວ່າຊັ້ນຊະ. ເອີ ໃຊ່ໆ ໄປວ່າຊັ້ນແມ່ນະ. ແມ່ນຢູ່ ແມ່ນຢູ່. ມັນນີ້ມັນເຈັບມັນໄຫ້ ມັນບໍ່ທີ ມັນບໍ່ມືກວ້າງ. ແມ່ເຮັດຈັ່ງໃດຄືວ່າປ່ອຍລູກເຮັດວຽກບໍ່ແມ່? ເຮັດວຽກ. ໂອ້ ເຮັດວຽກ ແປງຖຽງນະ ແປງຖຽງໂປ້ ໂປ້ຖຽງຫັ້ນ. ບໍ່ໄດ້ໄກນະ ໄກ ໃກ້ກັນ. ອັນນີ້ກໍ ເຈົ້າ ເຈົ້າ ເຈົ້າ. ປິ່ນທັງຫົວໃສ່ ກໍວ່າເດັກນ້ອຍດິນນຳກັນ. ໂດຍ. ບໍ່ ຂຶ້ນມາແລ້ວເຮີມໄຫຼ ບໍ່ໄດ້ຮ້ອງໄດ້ ບໍ່ໄດ້ກໍຂຶ້ນມາແລ້ວແຕ່ ຈັກເປັນຫາມຫຍັງຈັ່ງວ່າ ໂດຍ ກໍຢູ່ໜອງຊາ ຫາມ ຫາມຢູ່ຊັ້ນແລ້ວ ອັນເນາະ ຫ້ອງເຂົານັ້ນ. ມັນບໍ່ໄດ້ຢູ່ກ່ອນ ມີຢູ່ຄືສະໝໍຢູ່ວ່ານີ້ຊິໄດ້ ເຮັດຂຶ້ນກໍມີຢູ່ໃນຫຼັງສີຂາດເນາະ. ໂດຍ ມັນໄປທາງ ໂຮງໝໍໄດ້ 13 ມື້ເນາະ ໄໝ້ທັງຫົວເລີຍ ນີ້ເພິ່ນໝຸ່ນອອກມາເນາະ ນີ້ເນາະ ຈົນທະເລີກເບິດເລີຍພຸ້ນນະ ໄຟລວກ ພໍ່ແມ່ພີ່ນ້ອງເອີຍ ໜ້າຕາເສຍໂສມເບິດເລີຍ ພໍ່ແມ່ພີ່ນ້ອງເອີຍ. ນັ້ນຢາກໄຄແດ່. ໂອ້ ເອີ ມັນຢາກໄຄແດ່ເດ້ ອັນນັ້ນນະ. ເອົາໄຟລວກຄືກັນບໍ່ ອັນຫູຝັ່ງນີ້ກະໄຟລວກຄືກັນເນາະ. ຝັ່ງນີ້ນັ້ນຫຼາຍ ຝັ່ງນີ້ ຝັ່ງນີ້ຫຼາຍ ແຕ່ຕາມກະໂຕນ້ອງນີ້ບໍ່ໄດ້ລວກເນາະ. ບໍ່ໄດ້ລວກ ລວກແຕ່ຂາ ເອິກ ລວກເທົ່າ ເພາະວ່າ ຂານັ້ນຂຶ້ນເບິດ. ແມ່ນຢູ່ ເພາະວ່າ ຂາເບື້ອງນີ້ ເພາະວ່າຫົວມັນຊິໝຸ່ນອອກກ່ອນເນາະ. ເອີ ຂອງໄຟແຮງ ທັງນີ້ໄດ້ມາໃສ່ໄຟເນາະ ໄຟຫຸ້ມ ຍັງດີເດ້ ນ້ອງເຂົາຍັງໝຸນອອກໄດ້ເນາະ. ແມ່ນ ພໍ່ໄດ້ເອົາ ໂອ້ ພໍ່ໄປ ພໍ່ໄປຍາດນຳກອງໄຟ ເຮັດໄດ້ຄວັດອອກບໍ່ພໍ່? ບໍ່ໄດ້ຄວັດ ແລ້ວມັນເປັນໂກນໂດງແລ້ວກະລອງ ເຫັນຫຼານຜູ້ນັ້ນໄຫ້ນະ ໂດຍ ວ່າແຄ່ໄຫນຫຼານຜູ້ນັ້ນ ບັດຫຼານຜູ້ນັ້ນໄຫ້ ບັດຕາເຊັງໃສ່ໂກນ ບັດນີ້ເພິ່ນ ໂອ້ ດຽວເບິ່ງໂກນບໍ່ເຫັນລູກໂກໂກຢູ່ບັດນີ້ ຫຼານຜູ້ນັ້ນມັນຊິບອກກໍບອກບໍ່ໄດ້ນະ ແນວເດັກນ້ອຍເນາະ ເຮົາສັ່ນ ເພິ່ນວ່າ ເພິ່ນຕອບກັບຜູ້ນີ້ເດ້ ໄຟໄໝ້ເຕັງໂຕ ຄືບໍ່ບອກພໍ່ບອກແມ່ເຕັງ ເພິ່ນນະ ເຕັງບອກບໍ່ໄດ້ ເພິ່ນວ່າ ເຕັງໄຫ້ ເຕັງສັ່ນ ເພິ່ນວ່າ ເອງກໍໄຫ້ເອົາ ເພິ່ນວ່າ ຖືວ່າຍັງມີບຸນຢູ່ເນາະ ໄດ້ຍິນສຽງເຂົາໄຫ້ເນາະ ໄຟລຸກແຮງເນາະ ແຕ່ລະໄວນະ ຜູ້ຊາຍ ຖືວ່າຍັງມີບຸນຢູ່ສ່ຳ ໄປໃສ່ລະໄວ ແລ້ວກໍຈັບລູກລາວອອກມາ ຖືວ່າພາດເຈັບ ພາດເຄາະໄປຫຳເອີຍເນາະ ຕໍ່ໄປກໍຕ້ອງລະວັງຕົວເອງນຳໃຫ້ເນາະ ແຕ່ອອກມາ ບາຍໃສ່ກະຫຼຸມອອກເລື້ອຍໆ ດຽວເບິ່ງ ດຽວນີ້ກໍອອກມາແຕ່ນຳນີ້ ດຽວເບິ່ງຫຼານເພິ່ນກໍຈັກຊິເບິ່ງຄັກຈັ່ງໃດ ເຮົາ ເຊົາແລ້ວເຂົ້າໂຮງຮຽນເດີນ້ອງເດີ ເຂົ້າບໍ່ໂຮງຮຽນລູກ ເຂົ້າບໍ່? ເຂົ້າບໍ່ໂຮງຮຽນລູກ ເຂົ້າບໍ່? ເຂົ້າຢູ່ ເຂົ້າຢູ່ ເກັ່ງລູກລະ 6 ປີໄດ້ເຂົ້າໂຮງຮຽນໄດ້ລູກເດີ ເຈັບບໍ່ຫາມ ເຈັບບໍ່? ເຈັບແຮງບໍ່ລູກ ເຈັບບໍ່? ເຈັບແຮງຢູ່ ບໍ່ລະ ກິນນົມໄດ້ບໍ່ລູກ ກິນໄດ້ບໍ່ນົມ? ເບິ່ງນີ້ລູກ ບອກແມ່ ກິນໄດ້ບໍ່ນົມ? ກິນໄດ້ບໍ່ຂະໜົມລູກ? ແຕ່ຢູ່ພຸ້ນແມ່ມັນຊິປາກອັນນັ້ນເນາະ ໂອ້ຍ ພີ່ນ້ອງເອີຍ ນ້ອງເພິ່ນ ເພິ່ນນັ່ງກໍໄດ້ບໍ່? ນັ່ງ ນັ່ງໄດ້ຢູ່ ໄດ້ ເຮົາຈູງລູກໄດ້ແລ້ວ ເຈົ້າ ພີ່ນ້ອງເອີຍ ນັ່ງໄດ້ບໍ່ຫຳ? ນ້ອງແກັດນັ່ງໄດ້ບໍ່ລູກ? ໃຫ້ເພິ່ນເບິ່ງທາງຫຼັງ ທາງຫຼັງ ນັ່ງບໍ່? ໃຫ້ເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ໃສ່ຕຶງ ຄືທ້ອງແມວອະນີ້ ບໍ່ມີ ໃກ້ໆ ອີກ ມີທ້ອງແມວບໍ່ຈັກ ຂາຝັ່ງນີ້ລວກບໍ່ ຝັ່ງນີ້ ອໍ ຝັ່ງນີ້ຊິບໍ່ແຮງເນາະ ຝັ່ງທີ່ ເຂົ້າຈົນຊິຮອດກະດູກຝັ່ງເນາະ ໂອ້ ພໍ່ແມ່ພີ່ນ້ອງເອີຍ ແຮງຢູ່ດີແບບນີ້ນະ ແລ້ວເຈົ້າບໍ່ມາທາງນີ້ ມາທາງນີ້ເຈົ້າຊິເຫັນຄັກນະ ກໍເບິດເລີຍເດ້ ຍັງແຕ່ຫວ່າງ ພໍ່ແມ່ພີ່ນ້ອງເອີຍ ທັງແຂ້ງທັງຂາ ຊີກໜຶ່ງເລີຍ ພໍ່ແມ່ພີ່ນ້ອງເນາະ ເພາະວ່າຂາຂ້າງນີ້ທັງຊີກທັງມືກັບມືຊ້າຍເນາະ ເບື້ອງຊ້າຍເບື້ອງດຽວກັນ ພໍ່ແມ່ພີ່ນ້ອງ ໄຟໄໝ້ ພໍ່ແມ່ພີ່ນ້ອງເອີຍ ໄຟໄໝ້ນ້ຳໂກນເນາະ ເພາະວ່າມັນຊິໄໝ້ເລິກເບິ່ງເນາະ ຕົວນີ້ເນາະ ມັນໄໝ້ເລິກໂພດ ເອົາອອກມາ ຫົວນັ້ນ ທາງນີ້ແດ່ ພໍ່ແມ່ພີ່ນ້ອງເອີຍ ຍ່າງບໍ່ໄດ້ ຍັງຈົ່ມເລີຍເດ້ ໜ້າຕານ້ອງ ພໍ່ແມ່ພີ່ນ້ອງ ໂດຍ ພໍ່ແມ່ພີ່ນ້ອງ ອັນນີ້ໄຟລວກຢູ່ໃນໂກນ ພໍ່ແມ່ພີ່ນ້ອງ ຫຼືວ່າໄຟໄໝ້ຢູ່ໃນໂກນເນາະ ຈັ່ງໃດກໍເປັນກຳລັງໃຈໃຫ້ທາງນ້ອງແກັດເພິ່ນແດ່ ພໍ່ແມ່ພີ່ນ້ອງເອີຍ ຖ້າໃຜເຫັນເນາະ ຢາກຈະຊ່ອຍເຫຼືອທາງຄອບຄົວຂອງນ້ອງແກັດ ພໍ່ແມ່ພີ່ນ້ອງ ນ້ອງຖືກໄຟໄໝ້ໃນຄາໂກນ ພໍ່ແມ່ພີ່ນ້ອງເນາະ ກະເດັກໆ ຕາມພາສາເດັກໆ ພໍ່ແມ່ພີ່ນ້ອງເອີຍ ຫຼິ້ນນຳກັນເນາະ ກະເລີຍເຮັດໝາກດີ້ກັນເນາະ ພໍ່ແມ່ພີ່ນ້ອງ ເຂົ້າໂກນ ແລ້ວກະອີກຜູ້ໜຶ່ງກະຍັດຂີ້ເຫຍື້ອເຂົ້າໄປ ແລ້ວກະອູດເນາະ ໂອ້ ພໍ່ແມ່ພີ່ນ້ອງເອີຍ ເພິ່ນໄດ້ໄປນອນຮັກສາຢູ່ໂຮງ ທາງຫຼັງກໍມີເດ້ ທາງຫຼັງກໍມີບໍ່? ໂອ້ຍ ມີແລ້ວ ເບິດເລື່ອງນະ ເຈົ້າ ເຈົ້າ ໝາຍເຖິງວ່າສີໜ້າເພິ່ນນີ້ໜີບເນາະ ເພິ່ນໜີບແລ້ວໄຟຊິບໍ່ລວກເນາະ ຈັ່ງຊັ້ນເນາະ ເບິດເລີຍ ເກືອບນີ້ເບິດ ຄານອອກໄປພີ່ນ້ອງເອີຍ ແຕ່ຈຸດໜັກອັນນີ້ນີ້ກໍຄືຫົວເນາະ ຫົວນີ້ໜ້າຕາເນາະ ຫົວນະເບິດເລີຍ ໃບໜ້າ ພີ່ນ້ອງ ຫຼືວ່າຂາ ສີສະຂຶ້ນໄປ ໃບໜ້າເນາະ ມັນຊິຄ່ອຍຄົວະຂຶ້ນດອກລາວວ່າ ໄປພີ່ນ້ອງ ນີ້ນະໜັກເລີຍ ໂອ້ ເຫັນບໍ່ ເຫັນບໍ່ ໂທລະສັບ ເຫັນບໍ່ລູກ? ເຫັນບໍ່? ແຈ້ງບໍ່? ເຫັນແຈ້ງບໍ່? ແຈ້ງ ເພິ່ນກໍເວົ້າຍາກ ແມ່ພີ່ນ້ອງເອີຍ ເວົ້າຍາກແດ່ ຢາກເວົ້າຍາກວ່າມັນຕຶງເນາະ ຄືວ່າແຫຼະເນາະ ແມ່ນກັບຄົນບໍ່ຄ່ອຍປາກຫັ້ນນະ ຄົນປາກບໍ່ຄ່ອຍເກັ່ງປານໃດດອກ ນຳຜູ້ຫຼັງນະ ມັນອອກແລ້ວນະ ມືກໍງໍເບິດ ເຮັດໃຫ້ລຸງເບິ່ງລູກ ງໍ ໂກບໄດ້ບໍ່ລູກລະ? ຕີ ໂອ້ ໂອ້ ເກັ່ງ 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 ສູ້ໆ ພີ່ນ້ອງເອີຍ ຈັກເດັກຫົວ ມັນຮອດ ມັນຊິເປັນໄດ້ເດັກນ້ອຍ ຫາກເຈັບຢູ່ເນາະ ຫາກເຈັບ ໂອເຄ ເກັ່ງ ພໍ່ແມ່ພີ່ນ້ອງເອີຍ ກໍຢາກຝາກພໍ່ແມ່ພີ່ນ້ອງເນາະ ທຸກໆທ່ານທີ່ຜູ້ຫຼັກຜູ້ໃຫຍ່ ຜູ້ເປັນພໍ່ເປັນແມ່ເນາະ ກໍຢາກໃຫ້ລະມັດລະວັງແດ່ ພໍ່ແມ່ພີ່ນ້ອງ ຖ້າໃຜມີລູກອ່ອນເນາະ ຫຼືວ່າລູກເດັກເນາະ ປະມານເດັກນ້ອຍປະມານ 5-6 ປີ ພໍ່ແມ່ພີ່ນ້ອງເອີຍ ໃຫ້ລະມັດລະວັງເນາະ ມົວແຕ່ເມົາແຕ່ເຮັດວຽກເນາະ ກໍເລີຍ ແມ່ນຢູ່ ຢ່າປະປ່ອຍໃຫ້ລູກຫຼິ້ນຕາມພາສາ ພໍ່ແມ່ພີ່ນ້ອງ ແມ່ນຢູ່ ໃຫ້ ຄວນດູແລໃຫ້ໜາແໜ້ນເນາະ ເພາະວ່າມັນເກີດອຸບັດຕິເຫດ ພໍ່ແມ່ພີ່ນ້ອງ ວ່າເກີດອຸບັດຕິເຫດກໍວ່າໄດ້ເນາະ. ຕອນນີ້ທາງນ້ອງເພິ່ນກໍຮູ້ສຶກວ່າຊິໜັກ ພໍ່ແມ່ພີ່ນ້ອງເອີຍ ມື້ນີ້ໜ້າຕາກໍເພິ່ນກໍຊິບໍ່ເຫັນເລີຍເນາະ. ໂອເຄ ໂອເຄ ພໍ່ແມ່ພີ່ນ້ອງ ຄ່ອຍເຈີກັນໃນຄລິບໜ້າເດີເນາະ ກໍຊິໄດ້ລ່ຳລາທາງພໍ່ແມ່ພີ່ນ້ອງເບິດສູ່ຜູ້ຄົນທີ່ມານັ່ງເຝົ້ານັ່ງຄອຍເປັນກຳລັງໃຈໃຫ້ທາງນ້ອງແກັດເພິ່ນເນາະ. ໂດຍນີ້ກໍຄືຄຸນແມ່ເນາະ ແມ່ເນາະ ໂອ້ ນັ້ນພໍ່ເນາະ ນີ້ຄຸນພໍ່ ແມ່ພີ່ນ້ອງເອີຍ. ໂອເຄ ໂອເຄເນາະ ກໍຊິໄດ້ລ່ຳລາສ່ຳນີ້. ເຈົ້າ ສະບາຍດີ ສະບາຍດີເນາະ. ເຈົ້າ ສະບາຍດີຄຸນແມ່ນຳເນາະ. ເຈົ້າ ຄຸນພໍ່ ສະບາຍດີ. ໂດຍ ສະບາຍດີ ເປັນກຳລັງໃຈໃຫ້ເນາະ. ໂດຍ ໃຫ້ເຊົາໄວໆເດີນ້ອງເດີ. ໂອ້ຍ ພໍ່ແມ່ພີ່ນ້ອງເອີຍ ເຫັນແລ້ວກໍໜ້າສົງສານນ້ອງເພິ່ນເນາະ. ໂດຍ ຈັ່ງໃດກໍຜູ້ເປັນພໍ່ເປັນແມ່ ພໍ່ແມ່ພີ່ນ້ອງເອີຍ ຖ້າມີລູກມີຫຼານຍັງອ່ອນຍັງເດັກເນາະ ກໍຄວນລະມັດລະວັງ ຫຼືວ່າເອົາກໍບໍ່ໃຫ້ປ່ອຍຕາມລຳພັງຂອງເດັກ ພໍ່ແມ່ພີ່ນ້ອງເອີຍ. ຖ້າເກີດຂຶ້ນມາອຸບັດຕິເຫດມາແບບນີ້ກໍ ໂອ້ຍ ບໍ່ຮູ້ວ່າຊິເຮັດແນວໃດ ພໍ່ແມ່ພີ່ນ້ອງເອີຍ. ກະໄຟໄໝ້ຕາມຫົວສີສະນີ້ກໍຊິບໍ່ເປັນຕາເອົາເລີຍ ພໍ່ແມ່ພີ່ນ້ອງເອີຍ. ຝາກເຖິງແດ່ເດີ ພໍ່ແມ່ພີ່ນ້ອງ ຄົນທີ່ມີລູກມີຫຼານເນາະ ກໍຂໍໃຫ້ລະມັດລະວັງດີກວ່ານີ້ ຫຼືວ່າເຂັ້ມແຂງຫຼາຍຂຶ້ນກວ່ານີ້ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກໍມາເຫັນແລ້ວກໍໃຈຫາຍ ພໍ່ແມ່ພີ່ນ້ອງເອີຍເນາະ. ກໍໜ້າສົງສານນ້ອງເພິ່ນແດ່ ພໍ່ແມ່ພີ່ນ້ອງ ເພາະວ່າທັງພໍ່ທັງແມ່ເພິ່ນກໍຖືວ່າ ເພິ່ນບອກວ່າໄຄແດ່ແລ້ວ ພໍ່ແມ່ພີ່ນ້ອງ ເພາະວ່າມື້ແລກໆນີ້ກໍຊິຮ້າຍກວ່ານີ້ ເພິ່ນວ່າເນາະ. ເພິ່ນໄປນອນໂຮງພະຍາບານ ພໍ່ແມ່ພີ່ນ້ອງ ທາງໂຮງໝໍແຂວງ ພໍ່ແມ່ພີ່ນ້ອງເອີຍ 13 ມື້ 13 ຄືນ ພໍ່ແມ່ພີ່ນ້ອງເອີຍ. ເປັນກຳລັງໃຈໃຫ້ເພິ່ນແດ່ ພໍ່ແມ່ພີ່ນ້ອງ ໃຫ້ນ້ອງແກັດເພິ່ນຫາຍໄວໆ ເຊົາໄວໆເນາະ ນ້ອງຫຼ້າເນາະ. ໂດຍຈັ່ງໃດກໍຂໍຂອບບຸນຂອບຄຸນ ຂໍຂອບມົກຂອບໃຈທາງ FC ທີ່ຄອຍຕິດຕາມຊົມຊ່ອງບ່າວບຸນຈັນມາຕະຫຼອດເນາະ. ກໍສຳລັບຄລິບນີ້ບ່າວບຸນຈັນບໍ່ມີຫຍັງຫຼາຍເນາະ ກໍຊິໄດ້ລ່ຳລາສ່ຳນີ້ກ່ອນ ພໍ່ແມ່ພີ່ນ້ອງເອີຍ. ຄ່ອຍເຈີກັນໃນຄລິບໜ້າເນາະ. ເວົ້າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ. ກ່າວຄຳວ່າສະບາຍດີ ສະບາຍດີ.